ສະບາຍດີທຸກຄົນທີ່ເຂົ້າມາຮັບຊົມໃນຄລິບນີ້. ວິດີໂອນີ້ກໍຊິມາແນະນຳ ຫຼືວ່າຕັ້ງເນັດຫຼັກ 5 ແບບ 10 ກິກ ແຕ່ວ່າໄດ້ 5 ມື້ເນາະ, ເພາະວ່າ 2025 ມັນຈະປ່ຽນໃໝ່ເນາະ, ບໍ່ຄືປີຜ່ານໆມາເນາະ, ແມ່ນວ່າ 10 ກິກຈະໄດ້ 10 ມື້ເນາະ. ມັນກໍໄຄກວ່າເຮົາຊິໄປຕັ້ງແບບວ່າຊື້ບັດແລ້ວມາຕັ້ງເນາະ. ໂຕນີ້ຈະໄດ້ເຫິງກວ່າເນາະ, ເພາະວ່າໂຕນີ້ຈະໄດ້ 10 ກິກ 5 ມື້. ໂຕນັ້ນຈະໄດ້ຢູ່ 4.7 ກິກເນາະ, 7 ກິກປາຍນີ້. ທຳອິດໃຫ້ເຮົາເຂົ້າມາທີ່ແອັບ ໃຫ້ເຮົາຕິດຕັ້ງແອັບໂຕນີ້ເນາະ, ແລ້ວກໍລົງທະບຽນນີ້ເນາະ, ໂຕນີ້ເນາະ mMoney ເນາະ. ໃຫ້ເຮົາເຂົ້າມາ ໃຫ້ເຮົາເຂົ້າແລ້ວ ໃຫ້ເຮົາໄປທີ່ມັນຂຽນວ່າບໍລິການໂທລະຄົມນີ້ເນາະ. ແລ້ວໃຫ້ເຮົາໄປທີ່ລາວໂທລະຄົມເນາະ, ເພາະວ່າໂຕນີ້ມັນຈະຕັ້ງໄດ້ຢູ່ສອງເບີເນາະ, ຂໍໂທດເນາະ, ສອງຫຼັກນີ້ເນາະ, ກໍຄືຫຼັກ 5 ກັບຫຼັກ 7 ເນາະ. ເຮົາຊິໄປຕັ້ງຫຼັກ 5 ເນາະ, ເຮົາກົດເຂົ້າໄປ ແລ້ວກໍໃຫ້ມາເລືອກທີ່ມັນຂຽນວ່າແພັກເກັດນີ້ເນາະ, ກົດເຂົ້າໄປ ແລ້ວໃຫ້ເຮົາພິມເບີໃສ່ເນາະ. ພິມເບີຈະພິມເລກ 2 ຂຶ້ນກ່ອນເນາະ, ຈະຕັດສູນອອກ 20 ຫຼັງຈາກແລ້ວ ຫຼືວ່າເສັດສິ້ນແລ້ວ ກໍໃຫ້ເຮົາກົດຖັດໄປເນາະ. ກົດຖັດໄປແລ້ວມັນຈະມີຫຼາຍແພັກເກັດຂຶ້ນມາເນາະ, ແຕ່ແພັກເກັດທີ່ເຮົາຈະເລືອກກໍຄືແພັກເກັດໂຕທຳອິດເນາະ 10 ກິກເນາະ 10 ພັນ ແລ້ວກໍໄລຍະ 5 ວັນເນາະ. ໃຫ້ເຮົາຊຳລະເນາະ ແລ້ວກໍກົດຖັດໄປ ແລ້ວກໍຢືນຢັນເນາະ, ກົດຕົວນີ້ເນາະ ປຶບ ຖືວ່າເຮົາໄດ້ຕັ້ງແລ້ວເນາະ 10 ກິກເນາະ 10 ພັນ ແຕ່ວ່າໄດ້ 5 ມື້ເນາະ. ຊັ້ນກໍຂໍຈົບຄລິບພຽງສ່ຳນີ້ເນາະ. ສຳລັບຜູ້ໃດທີ່ເຂົ້າມາຮັບຊົມ ກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງນີ້ໄວ້ ເພື່ອຈະໄດ້ບໍ່ພາດຄລິບຕໍ່ໆໄປທີ່ຈະອັບລົງໃນຊ່ອງນີ້.